ສະບາຍດີ ນັກລ່າບິດຄອຍ ນັກລ່າດອກຄອຍ ນັກລ່າຄອຍຕ່າງໆເນາະ. ມື້ນີ້ຈະມາພົບກັບສາຍຟຣີດອກຄອຍເນາະ, ພົບກັບສອນສາຍຟຣີດອກຄອຍ. ເຊິ່ງມື້ນີ້ຈະມາແນະນຳເວັບໄຊໜຶ່ງຊື່ວ່າ ຟຣີດອກຄອຍເນາະ. ດອກ ບໍ່ແມ່ນວ່າໝາເດ້ ຢ່າແປວ່າແນວນັ້ນ. ອັນນີ້ດອກກໍຄື ດອກຄອຍກໍຄືແບບຫຼຽນດິຈິຕອນຊະນິດໜຶ່ງເນາະ. ເຊິ່ງລິງຈະຖິ້ມໄວ້ໃຕ້ລຸ່ມຄລິບນີ້ເນາະ. ຈະໄດ້ ໃຜຈະທ່ານຢາກໄດ້ໃນການລົງທະບຽນຫາກົດດອກຄອຍຟຣີນີ້ ກົດໄດ້ລິງລຸ່ມເນາະ. ເວລາກົດມາແລ້ວມັນຈະມາແທັບອັນໜຶ່ງ ແລະເຂົ້າມາໜ້ານີ້ເນາະ. ທຳອິດເຮົາກໍຈະເຂົ້າມາຊາຍອິນ. ນີ້ຄືການເຂົ້າເນາະ, ກໍຕັ້ງແບບລົງທະບຽນເນາະ, ສອງມາ ໜຶ່ງມາ ຈີເມວຂອງທ່ານ ຕົວນີ້ ພາສເວີດ ພາສເວີດນີ້ ພາສເວີດທີ່ທ່ານຕັ້ງເອງຫັ້ນນະ, ມັນເປັນພາສເວີດເລີຍນະ, ມັນເປັນຕົວເລກ ໜຶ່ງມາ ບໍ່ແມ່ນວ່າພາສາລາວ ຫຼື ພາສາໄທເດ້. ໜຶ່ງມາເຈົ້າຕ້ອງ ໜຶ່ງມາເປັນພາສາອັງກິດກັບຕົວເລກ ສອງແນວນີ້ ຕ້ອງຈື່ເວລາທີ່ເຈົ້າຈະຖອນ ຫຼືເຮັດຈັ່ງໃດຈັ່ງໜຶ່ງ ຫຼືເຂົ້າລະບົບນີ້ນະ, ມັນກໍຕ້ອງໃຊ້ຈີເມວຂອງທ່ານນີ້ ແລະກັບລະຫັດ. ສອງມາ ນີ້ ບິດຄອຍແອດເດຣສ ກໍຄືບິດຄອຍກະເປົານີ້ເນາະ, ກະເປົາທີ່ຢູ່ຂອງກະເປົາຂອງດອກຄອຍນີ້ ດອກຄອຍ ໂທດເດີ ດອກຄອຍ ບໍ່ແມ່ນບິດຄອຍ. ອັນນີ້ ຢູໂຟໂລ ກໍຄືຜູ້ແນະນຳຂ້ອຍມາເນາະ, ຜູ້ແນະນຳຂ້ອຍມານີ້ ອັນນີ້ນີ້ ຂ້ອຍກະຕິດຕາມນຳມາຈາກຢູທູບຄືກັນ ແລ້ວກະ ອັນນີ້ກະຜູ້ແນະນຳຂ້ອຍ ອັນນີ້ ແບບວ່າຊື່ລະຫັດ ເລກລະຫັດຂອງເຂົາ ອັນນີ້ກະຄືແບບ ບັດນີ້ເຮົາໃສ່ໝົດເນາະ, ໃສ່ຈີເມວ ພາສເວີດ ທີ່ຢູ່ດອກຄອຍເນາະ, ແລ້ວກະກົດເຂົ້າແຄັບຊາຕົວນີ້ເນາະ. ແມ່ນປ້ອງກັນ ອັນຕົວນີ້ປ້ອງກັນໂປຣແກຣມອັດຕະໂນມັດເນາະ, ຄືວ່າມັນມີໂປຣແກຣມອັດຕະໂນມັດທີ່ມາຫຼິ້ນອັນນີ້ນະ, ເຂົາວ່າປ້ອງກັນອັນໜຶ່ງຄືບໍ່ໃຫ້ ໂດຍສະເພາະບໍ່ແມ່ນຄົນ ຫຼືວ່າມະນຸດນີ້ ປ້ອງກັນບໍ່ໃຫ້ມະນຸດນີ້ທີ່ມາເຂົ້າລະຫັດອັນນີ້ໄດ້ເນາະ. ແລ້ວເອົາເຂົ້າກັນເລີຍເນາະ ວິທີການເຂົ້າເນາະ. ສ່ວນອັນນີ້ ຈີເມວນີ້ ຈີເມວທີ່ສ້າງເພື່ອມາອັດຄລິບແມ່ນຊື່ ແຕ່ຢາກຫຼິ້ນກໍໄດ້ ແຕ່ຂ້າພະເຈົ້າບໍ່ຫຼິ້ນໂຕນີ້. ແຕ່ກະມາແນະນຳ ບາງເທື່ອບັນດາທ່ານສົນໃຈ ບາງເທື່ອຂ້າພະເຈົ້າກໍກົດຫຼາຍເທື່ອແລ້ວ ຍັງບໍ່ເຖິງບ່ອນທີ່ເຂົາໃຫ້ກຳນົດໃຫ້ຖອນເນາະ, ມັນມີກຳນົດໃຫ້ເດ້. ມານີ້ເນາະ. ມາຕົວນີ້ທີ່ຢູ່ດອກຄອຍ ເຂົາຈະເອົາທີ່ຢູ່ດອກຄອຍນີ້ມາໃສ່. ເອົາກ່ອນເດີ. ແລ້ວກະຕົວນີ້ເຂົາລັອກອິນ ສ່ວນລະຫັດກະ ກົດເຂົ້າໄປເລີຍເນາະ ແລ້ວເອົາທີ່ຢູ່ຂອງດອກຄອຍຕົວນີ້ມາໃສ່ຕົວນີ້. ເອົາເນັດຊະ. ວ່າເນັດຊະເນາະ ຄອຍຖ້າໜ້ອຍໜຶ່ງ. ຂໍໂທດໄວ້ ບໍ່ແລ້ວເຂົ້າມານີ້ ເຂົ້າລັອກອິນແລ້ວ ມັນຈະມີລະຫັດຕົວນີ້ ເອົາກະເປົາຕົວນີ້ມາໃສ່. ເຊິ່ງກະເປົາຕົວນີ້ມັນຈະເປັນແບບຂອງໃຜມັນເນາະ ຂອງແຕ່ລະຄົນບໍ່ຄືກັນ. ເວລາເຮົາ ເຂົາໂອນມາໃສ່ໂຕນີ້ເນາະ ລະຫັດກະເປົາໂຕນີ້ ໂຕນີ້ກໍຈະປ່ຽນແປງປຶບໂລດ ມັນບໍ່ຄືເກົ່າເດ້. ຄືບິດຄອຍ ມັນບໍ່ແມ່ນວ່າໃສ່ກະເປົາໂຕນີ້ ລະຫັດໂຕນີ້ແຫຼະ ມັນຊິຄືເກົ່າ ບໍ່ ມັນຈະປ່ຽນແປງ. ສົມມຸດເງິນເຂົ້າເນາະ ເງິນເຂົ້າໂຕນີ້ປຶບ ແລ້ວມັນຈະມີລະຫັດໃໝ່ມາໃຫ້ເຈົ້າໂລດ. ລະວັງ ແຕ່ວ່າເຈົ້າຊິມາກັອບຂອງຂ້ອຍມາໃສ່ ບໍ່ ເຈົ້າຕ້ອງຕັ້ງລະແບບບລັອກເຊນຂອງເຈົ້າຂຶ້ນມາ ແບບທີ່ຢູ່ກະເປົາຂອງເຈົ້າຫັ້ນນະ ແມ່ນບໍ່ນີ້ ແມ່ນກະເປົາທີ່ເກັບດອກຄອຍໂຕນີ້ຮະ ໂດຍສະເພາະເລີຍ ເຈົ້າລະຫັດຂອງເຈົ້ານີ້. ເວລາຂ້າພະເຈົ້າຈະຖິ້ມລິງໄວ້ທາງລຸ່ມເນາະ ອັນວິທີສະໝັກອັນດອກເຊນນີ້ເນາະ. ເອົາຂ້າມມາເວັບນີ້ເລີຍ ເຮົາກະວາງເລີຍເນາະ ແລ້ວກໍກົດແຄັບຊາໂຕນີ້ເນາະ. ອັນນີ້ຈິວເວລີ ຄືເຄື່ອງເພັດ ເຄື່ອງພອຍ ເຄື່ອງປະດັບເນາະ ໂຕນີ້ ເຮົາກົດເຂົ້າໄປ ແມ່ນບໍ່? ນີ້ເດ້ ຮຶບ ແລ້ວກໍກົດຊາຍອັບ ປຶບ ໂອເຄ ແລະ ມາຮອດວິທີນີ້ you time you not pay ທີ່ຢູ່ ເຊິ່ງມາເຂົ້າໂຕນີ້ມັນຈະມີວິທີກົດເນາະ. ໂຕນີ້ແມ່ນຂ້າພະເຈົ້າເຄີຍລັອກອິນກັບໂຕອື່ນເນາະ. ອັນນີ້ IP ຂອງ paying from the same IP as you ອັນນີ້ຂ້າພະເຈົ້າກົດແລ້ວເນາະ ຂ້າພະເຈົ້າມີທີ່ຢູ່ອັນໜຶ່ງມາລົງທະບຽນໂຕນີ້ແລ້ວເນາະ ເຊິ່ງວ່າຂ້າພະເຈົ້າຈະກົດບໍ່ໄດ້ ໂຕນີ້ ແລ້ວມັນຈະມີບ່ອນໜຶ່ງ ແລ້ວໝົດເວລາ ມັນຈະມີບ່ອນໜຶ່ງໃຫ້ກົດແຄັບຊາເນາະ. ເຮົາກົດແຄັບຊາໄປແລ້ວ ມັນກະຈະມີບ່ອນໜຶ່ງຈະເປັນ ເຫັນວ່າໂດຣນບໍ່ ຄືວ່າ ROLL ນີ້ແຫຼະ ໂດຣນ ກົດເຂົ້າໄປແລ້ວມັນຈະມີໃຫ້ດອກຄອຍສູນຈຸດປາຍນີ້ແຫຼະ. ມັນຈະບອກ ມັນຈະມີຕົວເລກໜ້ອຍໜຶ່ງເນາະ. ອັນນີ້ຄືວ່າສົມມຸດຈຳນວນນີ້ 0 ຫາ 9885 ນີ້ໄດ້ 0.4 0.2 ດອກຄອຍ. ຄັນເຈົ້າໄດ້ຕາມນີ້ເນາະ ສົມມຸດຮອດພັນຮອດໝື່ນ ເຈົ້າມັນໄດ້ 83 ດອກຄອຍ. ຊຸມເຈົ້າ ຄັນຕົວເລກຕົວນີ້ແຮງສູງ ຊຸມເຈົ້າໃຫ້ໃຊ້ຈຳນວນຫຼາຍ ແຮງຖອນໄດ້ໄວ. ເວັບນີ້ມັນໃຫ້ຖອນ ຂັ້ນຕ່ຳມັນຖອນເທົ່າໃດວະ ປະມານ 100 ດອກຄອຍ ຈຶ່ງຖອນໄດ້. The maximum ອັນນີ້ມັນຈະຖອນທຸກໆວັນອາທິດເນາະ ທຸກໆວັນອາທິດ ມັນຈະຖອນໃຫ້ ມັນຈະອັດຕະໂນມັດ. ສົມມຸດເຈົ້າກົດວັນສຸກເນາະ ຖອນວັນສຸກ ວັນທິດ ຈະແນະນຳໃຫ້ຖອນວັນກ່ອນວັນອາທິດ ເພາະວ່າມັນຈະດຳເນີນການໃຫ້ວັນອາທິດແຫຼະເນາະ ເວລາມັນຈະລວບລວມກັນວ່າໃຜໄດ້ໃຜແນວໜ້ອຍຫັ້ນນະ ມັນຈະລວບລວມກັນ. ເວັບນີ້ກໍມີຫຼາຍເນາະ ຂໍຂອບໃຈທີ່ຊົມຄລິບເນາະ ຂອບໃຈ.